ການແຂ່ງຂັນຊ່ວງເຮືອປະເພນີບຸນອອກພັນສາປະຈຳປີ 2025 ຢູ່ກຸ່ມບ້ານພີບູນທອງ, ອ່າງນ້ຳຄົກ, ເມືອງຫ້ວຍຊາຍ, ແຂວງບໍ່ແກ້ວ ແມ່ນໄດ້ຈັດຂຶ້ນໃນວັນທີ 18 ຕຸລານີ້. ມີທ່ານ ພົນຈັດຕະວາ ບຸນມີ ພາມີໄຊ ຫົວໜ້າການເມືອງກອງບັນຊາການທະຫານແຂວງບໍ່ແກ້ວ, ທ່ານ ຈອມແພງ ວິໄລສານ ເລຂາຄະນະບໍລິຫານງານພັກເມືອງຫ້ວຍຊາຍ, ມີບັນດາການນຳຂອງແຂວງ, ການນຳຂອງເມືອງ, ຄະນະພັກຮາກຖານ, ອົງການປົກຄອງບ້ານ 10 ບ້ານ, ແຂກຖືກເຊີນ ແລະ ມວນຊົນເຂົ້າຮ່ວມ. ທ່ານ ໄມມີ ຄຳມຸງຄຸນ ເລຂາພັກຮາກຖານ ກຸ່ມບ້ານພີບູນທອງ ປະທານຈັດງານບຸນຊ່ວງເຮືອ ກ່າວວ່າ ການຈັດງານບຸນອອກພັນສາຊ່ວງເຮືອປີນີ້ ເປັນງານປາງບຸນໜຶ່ງທີ່ສະແດງເຖິງມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມ ທີ່ເປັນເອກະລັກຂອງປະຊາຊົນບັນດາເຜົ່າຂອງກຸ່ມບ້ານພີບູນທອງ ເມືອງຫ້ວຍຊາຍ ແຂວງບໍ່ແກ້ວ ທີ່ໄດ້ສືບທອດກັນມາແຕ່ດັ້ງເດີມ, ທັງເປັນການເອກອ້າງເຖິງມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມ, ເປັນການສົ່ງເສີມວຽກງານທ່ອງທ່ຽວທາງດ້ານວັດທະນະທຳ ໃນການດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມເມືອງຫ້ວຍຊາຍໃຫ້ນັບມື້ຫຼາຍຂຶ້ນ, ເພື່ອສືບທອດເສີມຂະຫຍາຍມູນເຊື້ອອັນດີງາມຂອງລາວ, ບໍ່ລະຮີດໃຫ້ໝອງ, ບໍ່ລະຄອງໃຫ້ເສົ້າ, ຕາມຮີດ 12 ຄອງ 14. ການຈັດໃຫ້ມີການແຂ່ງຂັນຊ່ວງເຮືອປະເພດ 12 ຫາ 15 ສີພາຍ, ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 20 ລຳ ທີ່ມາຈາກ 10 ບ້ານ, ກຸ່ມບ້ານພີບູນທອງ ແລະ ມາຈາກພາກສ່ວນຕ່າງໆ ຈຳນວນ 10 ລຳ. ແມ່ນໄດ້ຮັບການສະໜັບສະໜູນອຸປະຖຳດ້ານວັດຖຸປັດໄຈຕ່າງໆ ຈາກບັນດາອົງການຈັດຕັ້ງພັກລັດ, ບັນດາຫ້າງຮ້ານ, ບໍລິສັດ, ລັດວິສາຫະກິດ, ພໍ່ແມ່ປະຊາຊົນ, ບັນດາເຜົ່າ. ການແຂ່ງຂັນຊ່ວງເຮືອແມ່ນໄດ້ເລີ່ມແຕ່ເວລາ 9 ໂມງເປັນຕົ້ນໄປ. ການແຂ່ງຂັນເຮືອແຕ່ລະລຳ ແລະ ນັກສີພາຍ ແມ່ນໄດ້ເອົາໃຈໃສ່ຢ່າງເຕັມທີ່ ເພື່ອເອົາຊະນະຄູ່ແຂ່ງຂັນ, ຫວັງຈະໄດ້ເຂົ້າຮອບຊິງຊະນະເລີດ, ເຮັດໃຫ້ມີບັນຍາກາດຂອງຜູ້ຊົມຜູ້ເຊຍ, ການນຳຂອງແຂວງ, ການນຳຂອງເມືອງ ແລະ ມວນຊົນຢ່າງມີບັນຍາກາດຄຶກຄື້ນມ່ວນຊື່ນ. ຜ່ານການແຂ່ງຂັນເຮືອຊ່ວງທີ່ຍາດໄດ້ອັນດັບທີ 1 ແມ່ນທີມເຮືອຊ່ວງສາມອ້າຍນ້ອງ ໄດ້ຮັບລາງວັນເງິນສົດ 5 ລ້ານກີບ ພ້ອມຂັນໜຶ່ງໜ່ວຍ, ມອບໂດຍທ່ານ ພົນຈັດຕະວາ ບຸນມີ ພາມີໄຊ ຫົວໜ້າການເມືອງກອງບັນຊາການທະຫານແຂວງບໍ່ແກ້ວ. ອັນດັບທີ 2 ແມ່ນທີມເຮືອຊ່ວງສວນໝາກພ້າວຫອມ ໄດ້ຮັບລາງວັນເງິນສົດ 3 ລ້ານກີບ ແລະ ຂັນໜຶ່ງໜ່ວຍ. ມອບແມ່ນທ່ານ ຈອມແພງ ວິໄລສານ ເລຂາຄະນະບໍລິຫານງານພັກເມືອງຫ້ວຍຊາຍ. ສ່ວນອັນດັບທີ 3 ແມ່ນທີມເຮືອຊ່ວງຮ້ານສ້ອມແປງລົດສົມພົງ ໄດ້ຮັບລາງວັນເງິນສົດ 2 ລ້ານກີບ ພ້ອມຂັນໜຶ່ງໜ່ວຍ. ມອບໂດຍທ່ານ ບຸນຄົງ ວົງຄຳຈັນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຫ້ວຍຊາຍ ແລະ ລາງວັນຊົມເຊີຍມີ 17 ທີມ, ລາງວັນລະ 1 ລ້ານກີບ. ມອບໂດຍທ່ານ ໄມມີ ຄຳມຸງຄຸນ ເລຂາພັກຮາກຖານ ກຸ່ມບ້ານພີບູນທອງ. ການຈັດງານແຂ່ງຂັນຊ່ວງເຮືອປະເພນີບຸນອອກພັນສາປີນີ້ ອີກຢ່າງໜຶ່ງແມ່ນເພື່ອສ້າງຄວາມສາມັກຄີ, ເຊີດຊູນ້ຳໃຈນັກກິລາ, ມີໄມຕີຈິດມິດຕະພາບ ແລະ ປະຕິບັດຕາມຮີດຄອງປະເພນີ ແລະ ດ້ານບັນຍາກາດໄປພ້ອມໆ.